ສະບາຍດີທຸກຄົນ, ມື້ນີ້ຕຸນພາໝູ່ມາຖ່າຍງານເນາະ ຢູ່ທີ່ໜອງບຶກນະຈ໊ະ. ແລ້ວຕອນນີ້ເຮົາກໍມາຮອດສະຖານທີ່ເປັນທີ່ຮຽບຮ້ອຍແລ້ວ. ສະຖານທີ່ກໍຄືໂລ່ງໆ ງາມ ວິວສວຍຈ້ະ ແຕ່ຮ້ອນເອົາແທ້ວ່າຈ້ະທຸກຄົນ. ເຖິງບັນຍາກາດຈະຮ້ອນ ແຕ່ວ່າເຮົາກໍສູ້ໆເນາະ. ມື້ນີ້ຄືແຕ່ງໜ້າມາຄ່ອນຂ້າງຈະຈັດເຕັມໜ້ອຍໜຶ່ງ. ໃນໄລຍະທີ່ຖ້າເຂົາເຈົ້າຖ່າຍຢູ່ນັ້ນເນາະ ເຮົາກໍຊິແບບມາລົມກັນຢູ່ນີ້ກ່ອນ ແລ້ວກໍຢູ່ນີ້ກໍຊິມີແບບງົວຄວາຍເນາະ. ເບິ່ງແຕ່ສະພາບ ອໍ ແລ້ວແຕ່ຈິດຈະປຸງແຕ່ງ. ງົວຄວາຍປາຍເຂົາເຕັມຢູ່ເລີຍ ມີທັງເປັດ ມີທັງຫຍັງເນາະທຸກຄົນ. ຮາໂຫຼ ເປັດກໍມີຈ້ະ ນົກກໍມີຈ້ະ. ມາຕິ ບັນຍາກາດຄືດີເນາະ ຄັນຕອນຢູ່ຮົ່ມ ແຕ່ວ່າຄັນອອກແດດກໍຮ້ອນ. ແຕ່ວ່າທາງມາ ທາງມາຫັ້ນບໍ່ປານໃດເດີເນາະ. ທາງມາແບບຄືຂີ້ຝຸ່ນຄືເຕັມເລີຍຈ້ະພີ່ນ້ອງ ແຕ່ວ່າກໍບໍ່ເປັນຫຍັງ ໃຜກໍຢູ່ຊື່ໆ ເພື່ອຄວາມ ຄວາມຢາກໃຫ້ພີ່ນ້ອງໄດ້ເຫັນ. ແມ່ນ ແມ່ນ ບັດນີ້ນະ ລົງທຶນ ແມ່ນ ເພື່ອໜ້າຕາ ມີຄວາມລົງທຶນ. ແມ່ນ ເພື່ອສຸຂະພາບ ແລະ ຊົງຜົມ ກ່ຽວກັນບໍ່? ໂອເຄ ດຽວຊິຖ່າຍໃຫ້ເບິ່ງຄວາຍເນາະ. ອີຫຍັງກໍສູ້ໂຄໂຣນາບໍ່ໄດ້ນະດຽວນີ້. Oh my gosh ເຮີ້ຍ ຄວາຍຈ້ະ ຄວາຍຈ້ະພີ່ນ້ອງ ຄືຮ້ອນຈ້ະ. My gosh ຄວາຍໄລ່. ແມ່ນບໍ່? ຈະບ້າເຫລອ? ຄວາຍນະ ໄມ່ໃຊ່ຄົນ. ອັນນີ້ຄື ອັນນີ້ກໍໝັ້ນໃຈວ່າຕົວເອງງາມແລ້ວ ແຕ່ວ່າເຂົາເຈົ້າງາມກວ່າ. ແບບຕອນແລກໆເຮົາກໍງາມຢູ່ ແຕ່ວ່າມາເຈີຄົນງາມກວ່າ ເຮົາກໍຊິຮູ້ສຶກດຣອບລົງໄປອີກໃນລະດັບໜຶ່ງຫັ້ນນະ. ແຕ່ວ່າເຮົາຊິເປັນແບບໃສໆ ບ້ານໆເນາະ ເຂົາເຈົ້າແບບຊິເປັນແບບພວກ ບັນຍາກາດຢູ່ນີ້ຄືເລີດອະ ໄປ ຄືເລີດ ຄືແມ່ນແປນ ທີມງານເຂົາເຈົ້າ ເຂົາເຈົ້າກໍຊິຖ່າຍຢູ່ພຸ້ນເນາະ ໃນຍາມທີ່ຖ່າຍ ຖ່າຍແບບ ເຂົາເຈົ້າບໍ່ໃຫ້ເຮົາ ເຮົາຊິຍ່າງໄປຫາທີມງານເລີຍ ແຕ່ວ່າເຮົາບໍ່ແນ່ໃຈວ່າເຂົາເຈົ້າຊິໃຫ້ເຮົາຖ່າຍບໍ່. ລຸ້ນໆ ລຸ້ນຕໍ່ ແມ່ນ ເພາະວ່າເຮົາບໍ່ແນ່ໃຈວ່າເຂົາເຈົ້າຊິໃຫ້ເຮົາຖ່າຍບໍ່. ໜັງໜ້າ ເອີຍ ບໍ່ແມ່ນໜ້າຄືເຮົາບໍ່. ຄືຕອນນີ້ຄືຮ້ອນເນາະ ແຕ່ວ່າອົດທົນຈ້ະ ຊີວິດ ໂອ້ my god.